ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທອງໄຊ ພິຊາ ເພັດເມືອງລາວ ເປັນ CEO ຂອງບໍລິສັດເພັດເມືອງລາວ 2020 ທຸກທ່ານ. ມື້ນີ້ຢູ່ທີ່ນະຄອນຫຼວງວຽງຈັນ ເຊັ່ນເກົ່າເຊັ່ນເຄີຍເນາະ ກຳລັງອອກໄປຊາດລົດທຸກທ່ານເນາະ ອອກໄປເຕີມພະລັງງານລົດກ່ອນ ເພາະວ່າຕຽມໂຕອອກເດີນທາງມື້ນີ້ເນາະ. ກຸ່ມນັດໝາຍເຮົາກໍຢູ່ທີ່ເມືອງໂພນໂຮງ ແຂວງວຽງຈັນ ເຊັ່ນເກົ່າເຊັ່ນເຄີຍເນາະ. ແລ້ວກໍມີອີກຈຸດຢູ່ທີ່ໃນເມືອງ ຢູ່ໃນນະຄອນຫຼວງນີ້ກໍມີ. ມື້ນີ້ຖືວ່າກຽມພ້ອມເຕັມທີ່ທ່ານ. ວັນທີ 18 ເນາະ ວັນທີ 18 ເດືອນ 8 ປີ 2026 ເນາະ ຖືວ່າໃນຕາມຕາລາງນັດໝາຍຕ່າງໆ ຖືວ່າກຸ່ມຂອງອາຈານບຸນປອນ ວົງເດືອນ ຖືວ່າມື້ນີ້ເປັນມື້ສຸດທ້າຍໃນການລົງເນາະ. ສ່ວນມື້ອື່ນກໍຊິຢູ່ທີ່ສຳນັກງານວ່າຊັ້ນເນາະ ແລ້ວກໍລົງພື້ນທີ່ສອງຈຸດ ເຊັ່ນເກົ່າເຊັ່ນເຄີຍ ມື້ອື່ນເນາະ. ມື້ນີ້ໄປ ເຄື່ອນໄປເປັນຂໍ້ເປັນຂໍ້ໄປເນາະ ໄດ້ເບິ່ງບັນຍາກາດນຳກັນກໍແລ້ວກັນ. ເພາະວ່າງານທີ່ຂ້າພະເຈົ້າເຄື່ອນເນາະ ຂ້າພະເຈົ້າຈະເຄື່ອນ ບໍ່ວ່າຈະສ້າງຕະຫຼາດທຸລະກິດຢູ່ໃສນີ້ນະ ຂ້າພະເຈົ້າຈະມີແບບແຜນທີ່ຊັດເຈນແລ້ວວ່າຊັ້ນຊະ ມີໂຄງສ້າງໃນການເຄື່ອນທຸລະກິດແບບຊັດເຈນແລ້ວ ເຮົາຈັ່ງມາເຄື່ອນເນາະ. ແຜນຫຼັກໆທີ່ຂ້າພະເຈົ້າເຄື່ອນກໍສາມແຜນຍຸດທະສາດນັ້ນແຫຼະ ມີແຜນຄົນ ແຜນງານ ແລ້ວກໍແຜນເງິນເນາະ. ເຊິ່ງໃນສາມແຜນນີ້ແຫຼະ ຕົວລຶກເຊິ່ງເລີຍ ຂ້າພະເຈົ້າເນາະ ໃນນາມເພັດເມືອງລາວນີ້ນະ ກະອອກແບບໂຄງສ້າງແຜນງານຕ່າງໆທັງໝົດນີ້ ກະພາຍໃຕ້ສາມແຜນຍຸດທະສາດນີ້ໃນການເຄື່ອນ. ສະນັ້ນ ເມື່ອຂ້າພະເຈົ້າມາດຳເນີນການ ຫຼືວ່າດຳເນີນງານເຄື່ອນໄຫວທຸລະກິດຢູ່ທີ່ນະຄອນຫຼວງວຽງຈັນ ຫຼືວ່າແຂວງໃກ້ຄຽງນີ້ ຂ້າພະເຈົ້າກໍເຄື່ອນສາມແຜນນີ້ ໂດຍທີ່ເລີ່ມຕົ້ນຈາກແຜນຄົນກ່ອນ. ສະນັ້ນ ແຜນຄົນຫຼັກໆຢູ່ໃນປີນີ້ແຫຼະ ຕັ້ງແຕ່ເດືອນ 8 ໄປຮອດເດືອນ 12 ປີ 2026 ນີ້ ເບິດປີນີ້ ແມ່ນເປົ້າໝາຍຫຼັກຄື ໜຶ່ງ ປັ້ນຫົວໜ້າໜ່ວຍກ່ອນ ປັ້ນຫົວໜ້າໜ່ວຍ ແລ້ວກໍໃຫ້ຫົວໜ້າໜ່ວຍນີ້ເຂົ້າໃຈວຽກຂອງເຈົ້າຂອງ ແລ້ວກໍໃຫ້ຫົວໜ້າໜ່ວຍນີ້ໄດ້ຮັບຜົນປະໂຫຍດໃນໜ້າວຽກຂອງເຈົ້າຂອງ ໂດຍທີ່ເຮົາໃຊ້ລະບົບກາງຂອງບໍລິສັດ ຍົກທີມ ຍົກຄະນະວິຊາການນີ້ລົງໄປຊ່ວຍເຂົາສ້າງລາຍໄດ້ ຊ່ວຍເຂົາສ້າງທຸລະກິດຂອງເຂົາ. ອັນນີ້ຄືຂໍ້ທຳອິດທີ່ເຮົາກຳລັງວາງແຜນເຄື່ອນ ແລ້ວກໍເຄື່ອນຢູ່ປັດຈຸບັນນີ້ເນາະ. ໂຟກັສທີ່ຫົວໜ້າໜ່ວຍກ່ອນ ຫຼັງຈາກນັ້ນແລ້ວກໍເຮັດໃຫ້ຫົວໜ້າໜ່ວຍນີ້ມີຜົນປະໂຫຍດ. ອັນນີ້ຄືຂໍ້ໜຶ່ງເນາະ. ຜົນປະໂຫຍດດັ່ງກ່າວມາຈາກໃສ? ຈາກຜົນງານໃນພຶດຕິກຳຂອງເຂົາ ຕາມໜ້າວຽກເຂົານັ້ນແຫຼະ. ເຊິ່ງຫົວໜ້າໜ່ວຍມີໜ້າທີ່ຊີ້ເປົ້າລວມຄົນ ຊີ້ເປົ້າລວມຄົນ. ອັນນີ້ຄືວຽກຫຼັກຂອງຫົວໜ້າໜ່ວຍເລີຍແຫຼະ. ຊີ້ເປົ້າລວມຄົນນີ້ຄືຕົວຫຼັກຂອງຫົວໜ້າໜ່ວຍນະ. ບັດຕໍ່ມາບັດນີ້ ຫຼັງຈາກເຮົາສ້າງຫົວໜ້າໜ່ວຍນີ້ ສົມມຸດວ່າເຮົາມີເປົ້າສ້າງຈັກຈຸດ ສ້າງຈຸດຈັກ 10 ຈຸດ 20 ຈຸດຈັ່ງຊີ້ນະ ເຮົາກໍປັ້ນຫົວໜ້າ ປັ້ນ CEO ຂຶ້ນມາບັດນີ້ ເຫັນບໍ່? ຫຼັງຈາກເຮົາມີຫົວໜ້າໜ່ວຍຫຼາຍໆ 10 ຈຸດ 20 ຈຸດ ເຮົາກໍປັ້ນ CEO ຂຶ້ນມາເນາະ. ບັດນີ້ ຫຼັງຈາກເຮົາໄດ້ CEO ແລ້ວ ເຮົາກໍເຮັດໃຫ້ CEO ນີ້ສາມາດທີ່ຈະທຳເງິນໄດ້ໃນບົດບາດໜ້າທີ່ຂອງເຂົາ ຊຶ່ງໜ້າວຽກເຂົາກໍຄືການດູແລຫົວໜ້າໜ່ວຍນີ້ ດູແລຫົວໜ້າໜ່ວຍ ແລະ ພັດທະນາເຈົ້າຂອງນີ້ ຂຶ້ນມາເປັນກຳມະການບໍລິຫານ ຂຶ້ນມາເປັນວິຊາການ ຂຶ້ນມາເປັນຄະນະອາຈານ ຂຶ້ນມາເປັນຜູ້ຈັດການທີມເນາະ. ມັນຈະມີຂໍ້ຂອງມັນເປັນຂໍ້ໆໄປ. ນີ້ຄືກະບວນການຕ່າງໆ ຊັດເຈນທັງໝົດທັງມວນເນາະ. ເຮົາກໍເຄື່ອນ ອັນນີ້ລະບົບທີ່ຂ້າພະເຈົ້າ ອັນນີ້ແຜນຄົນ ແຜນຄົນເນາະ ວາງຄົນໃຫ້ມັນຖືກເປະໆ. ສະນັ້ນປີນີ້ນີ້ ເບິດປີແມ່ນຟອມທີມສອງຕຳແໜ່ງຫຼັກ ກໍຄືຕຳແໜ່ງຫົວໜ້າໜ່ວຍ P125 ແລ້ວກໍຕຳແໜ່ງ CEO P125 ເນາະ. ປັ້ນຈຸດນີ້ໃຫ້ມັນລະອຽດລະອໍເບິດແລ້ວເນາະ. ສ່ວນຍອດຊື້ຍອດຂາຍຕ່າງໆ ມັນກໍຊິຕາມມາ ຕາມມາຕາມຈຳນວນແຜນຄົນທີ່ເກີດຂຶ້ນເນາະ. ສ່ວນປີໜ້າ 2027 ຍັງເປັນປີແຜນຄົນຄືກັນເດີ. ປີ 2027 ກໍແຜນຄົນຄືກັນ ແຕ່ເປັນປີທີ່ຈະປັ້ນຄະນະກຳມະການບໍລິຫານ ມີຄອສສອນຢູ່ທີ່ສຳນັກງານ ເພາະວ່າສຳນັກງານອອບຟິດເຮົານີ້ ເຮົາເຮັດເປັນໂຮງຮຽນສອນຄົນຂອງເພັດເມືອງລາວ ແລ້ວເພື່ອຍົກລະດັບເຂົາຂຶ້ນຄະນະກຳມະການບໍລິຫານ ຍົກລະດັບເຂົານີ້ຂຶ້ນມາເປັນຄະນະວິຊາການ ຍົກລະດັບເຂົານີ້ຂຶ້ນມາເປັນຄະນະອາຈານ ແລ້ວກະຍົກລະດັບເຂົານີ້ຂຶ້ນມາເປັນຜູ້ຈັດການທີມຂອງເຂົາ ຊຶ່ງແຜນມັນກະຊັດເຈນ. ອັນນີ້ຄືແຜນຄົນ. ສະນັ້ນປີ 2025 ປີ 2026 ນີ້ແມ່ນປີທີ່ເຮົາລຸຍງານພື້ນທີ່ທຸກວັນນີ້ ຂ້າພະເຈົ້າລົງທຸກມື້ ທຸກມື້ ທຸກມື້ ທຸກມື້ເນາະ ສ ສອນທີມງານນຳເນາະ ວ່າເຮັດຈັ່ງໃດ ປິດເຄື່ອງຂາຍຈັ່ງໃດ ສອນທີມງານແກະຫຼັກຫັ້ນນະ ເຂົານຳສະເໜີຈັ່ງໃດ ປິດເຄື່ອງຂາຍຈັ່ງໃດຕ່າງໆນະ ເພື່ອໃຫ້ທີມງານນີ້ເຂົ້າໃຈກ່ອນ ເຂົ້າໃຈແລ້ວກໍລຶກຊຶ້ງ ເຫັນພາບຈິງທີ່ເຮົາພາເຮັດພາທຳ ແລ້ວກໍເກີດຜົນຈິງກ່ອນເນາະ. ຫຼັງຈາກນັ້ນແລ້ວ ຈັ່ງຄ່ອຍຈັດຄອດເປັນລະບົບໂຮງຮຽນບາດທີນີ້. ຖ້າຈັດຄອດເປັນລະບົບໂຮງຮຽນນະ ໝາຍຄວາມວ່າ ອັນນັ້ນຄືເຂົາຊິເຂົ້າໃຈເປັນຮູບແບບຂອງຫຼັກສູດ ອັນນັ້ນຈະຄ່ອຍວາງໃນສະເຕັບຕໍ່ໆໄປເນາະ. ເອົາ ມື້ນີ້ມາເຕີມໄຟລົດເຊັ່ນເກົ່າເຊັ່ນເຄີຍ. ເອົາ ມື້ນີ້ຄືມີຄົນເຕີມຫຼາຍຄົນແທ້. ເບິ່ງກ່ອນວ່າຈັ່ງໃດ. ຖອຍຫຼັງເຂົ້າເຕີມລົດກ່ອນ. ທຸກທ່ານເນາະ ດຽວໄປຕໍ່.